ສະບາຍດີ ນ້ອງຊື່ທ້າວ ສິລິສັກ ຈິດຕະພອນ. ສະບາຍດີ ນ້ອງຊື່ທ້າວ ອະນຸພອນ ຖະໜອມສັກ ມາຈາກໂຮງຮຽນວິທະຍາໄລເຕັກນິກວິຊາຊີບຫຼວງພະບາງ. ມື້ນີ້ເຮົາຈະມາທຳການແວັກສູນຢາງກາດ ແລະ ເຕີມນ້ຳຢາ. ກ່ອນອື່ນໝົດ ເຄື່ອງມືທີ່ເຮົາຈະຕ້ອງໃຊ້ມີ ຄີມລວມ ຕົວນ້ອຍຫຼືຕົວໃຫຍ່ກໍໄດ້ ຄີມປາກແຫຼມ ໄຂຄວງ ຈຸ້ມ ຈຸ້ມແປງກໍໄດ້ ສາຍເກ ສາຍເກແຮງດັນຕ່ຳ ສາຍເກແຮງດັນສູງຈະເປັນສີແດງ ເກແຮງດັນຕ່ຳຈະເປັນສີຟ້າ. ເຄື່ອງດູດສູນຍາກາດ ຫຼືວ່າເຄື່ອງນະ ຖັງນ້ຳຢາ. ໂອເຄ. ນ້ຳຢາທີ່ເຮົາຈະໃຊ້ຫຼາຍແມ່ນ R92 ຫຼືວ່າ R134a. ເບິ່ງ ເບິ່ງ ໃສ່ເບິ່ງ. ຫຼັງຈາກທີ່ເຮົາກະກຽມເຄື່ອງມືແລ້ວໝົດແລ້ວ ເຮົາກໍມາດູດສູນຍາກາດກັນເລີຍເນາະ. ໃຫ້ເອົາສາຍເກແຮງດັນຕ່ຳມາຫັນໃສ່ກັບຄອມເພຣສເຊີ. ໃຫ້ມັນແໜ້ນຈົນຄິດວ່າອາກາດຈະບໍ່ຮົ່ວ ຫຼືຈະເຂົ້າໄປໄດ້. ຫຼັງຈາກນັ້ນເອົາສາຍເກຕົວດັ່ງກ່າວ ສາຍສີເຫຼືອງນີ້ມາຫັນໃສ່ກັບເຄື່ອງດູດສູນຍາກາດ. ຮັດໃຫ້ມັນແໜ້ນເຊັ່ນກັນ. ຫຼັງຈາກນັ້ນກໍເລີຍກົດເຄື່ອງ. ປະໄວ້ປະມານຈັກນາທີ? ເມື່ອນັ້ນທຳການເປີດວາວເນາະ. ມັນຄືເໝືອນກັນ ດູດຄວາມຊື້ນຈາກຄອມເພຣສເຊີອອກມາໃຫ້ໝົດ ແລ້ວສັງເກດວ່າລົບ 20 ຫາ 30 ດູດເປັນເວລາ 30 ນາທີ ຫຼື 40 ນາທີ. ຫຼັງຈາກນັ້ນທຳການປິດວາວ. ມອດເຄື່ອງສູນຍາກາດ ແລ້ວສັງເກດວ່າມີຮອຍຮົ່ວບໍ່. ຫຼັງຈາກນັ້ນທຳການເຕີມນ້ຳຢາເລີຍ. ເຮົາຈະປ່ຽນຈາກສາຍເກຕົວດັ່ງກ່າວ ອອກຈາກເຄື່ອງດູດສູນຍາກາດ ມາເປັນຖັງນ້ຳຢາແທນ. ຫຼັງຈາກທີ່ເຮົາຫັນແໜ້ນແລ້ວ ເຮົາຕ້ອງເປີດຖັງນ້ຳຢາສີ່ຫ້າຮອບ. ຫຼັງຈາກນັ້ນເຮົາມາໄລ່ລົມອອກຈາກສາຍເກນີ້ ເພື່ອຈະບໍ່ມີລົມເຂົ້າໄປໃນຄອມເພຣສເຊີ. ຂັ້ນຕອນນີ້ຈະໃຊ້ເວລາປະມານ 20 ຫາ 30 ນາທີ. ກ່ອນຈະປ່ອຍນ້ຳຢາເຂົ້າໄປໃນຄອມເພຣສເຊີ ເຮົາຕ້ອງເປີດ ແລະ ປິດຄ່ອຍໆ ເພື່ອໃຫ້ຄອມເພຣສເຊີຮັບແຮງດັນພໍດີ ແລະ ບໍ່ໃຫ້ຄອມເພຣສເຊີເສຍຫາຍ. ເຕີມຈົນນ້ຳຢາເຂັ້ມຈົນຂຶ້ນມາຮອດ 8 ຫາ 12 ປອນ ເພາະວ່າເປັນຄ່າທົ່ວໄປຂອງຄວາມດັນຕ່ຳ. ຫຼັງຈາກນີ້ເຮົາມາກວດສອບເບິ່ງຕູ້ເຢັນວ່າຕູ້ເຢັນເຢັນພໍຫຼືບໍ່ ຫຼືວ່າເຢັນປົກກະຕິທົ່ວໄປ. ກວດເບິ່ງແປ້ງເຢັນ. ຖ້າເຢັນປົກກະຕິແລ້ວ ແປວ່າຂັ້ນຕອນນີ້ສຳເລັດ. ແຫຼະ ແວັກນ້ຳຢາກໍໄດ້ 10 ລູກ ແວັກຕົວນີ້. ຂໍຂອບໃຈ.